ເອີຍ ໄຟໄໝ້ບ້ານທ່ານໝໍ. ໂອ້ ໄຟໄໝ້ສວນຂ້າງໆບ້ານທ່ານໝໍ ພີ່ນ້ອງ. ໂອ້ ດຽວຖ້າທ່ານໝໍ ເຮັດແນວໃດ ໄຟຍັງໄໝ້ບ້ານນີ້? ຈູດ ຈູດ. ເປັນແນວໃດຍັງຈູດບ້ານເຈົ້າຂອງ? ຈູດເຮັດສວນ. ໂອ້ໂຫ ຈູດເຮັດສວນ. ໂດຍ. ຄິດວ່າຈູດເຮັດບ້ານ. ຈູດເຮັດສວນ. ໂອ້ ຈູດເຮັດສວນເນາະ. ໂດຍ. ໂດຍ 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 ໂດຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳ ພີ່ນ້ອງເອີຍເນາະ. ມື້ນີ້ກໍມາພົບພໍ້ກັບຊ່ອງບ່າວຈ້ອຍ Channel ອີກແລ້ວ ພໍ່ແມ່ພີ່ນ້ອງເນາະ. ທາງບ່າວຈ້ອຍກໍໄດ້ເດີນທາງມາຮອດເຮືອນຊານບ້ານແປ້ນຂອງທ່ານໝໍ ພີ່ນ້ອງເອີຍ. ມື້ນີ້ກໍໄດ້ໄປເບິ່ງໄປຊົມນຳກັນເລີຍ ພີ່ນ້ອງເອີຍ ບໍ່ຊັກຊ້າເສຍເວລາ. ທາງບ້ານທ່ານໝໍ ມີຄົນມາຫາ. ປ້າ ປ້າ ສະບາຍດີ ສະບາຍດີ ສະບາຍດີ. ໃຫ້ ປ້າ ມາແວ່ຢ້ຽມເບິ່ງ. ມາແວ່ຢ້ຽມທ່ານໝໍບໍ່? ເອີ ຢ້ຽມທ່ານໝໍເພິ່ນ. ໂອ້ ພີ່ນ້ອງເດ້ ພີ່ນ້ອງທັງ ໂອ້ ບໍ່ທັນມາເທື່ອເນາະ. ເອີ ບໍ່ໄດ້ມາແຕ່ເຫິງ ເພາະວ່າລາວບໍ່ທັນໄດ້ໄດ້ເຮືອນພີ້ເນາະ. ໂອ້ ວ່າงั้ນມາດູຢູ່ ມີແຕ່ຢູ່ນາເອງກໍ. ວັນນີ້ດີໃຈນຳທ່ານໝໍເນາະ ໄດ້ເຮືອນ. ແມ່ ໄດ້ເຮືອນແລ້ວດີໃຈແລ້ວຊັ້ນ. ສະບາຍດີທ່ານໝໍ. ສະບາຍດີ. ເອົາແລ້ວ ເປັນຈັ່ງໃດນີ້ນະ? ມັນ ນັ້ນບອກວ່າຫ້ອງນ້ຳເຮັດໂກນກາງ ມັນບໍ່ໄຫຼນ້ຳ. ເອີ ແມ່ນແຫຼະ. ໄດ້ເອົາມາອີກຊອກໜຶ່ງ ນີ້ ເອົາມາອີກຊອກໜຶ່ງ ນີ້ອີກ ເຮັດເອົາ. ເຈາະໃໝ່. ເຈາະແລ້ວ. ໂອ້ຍ ມັນບໍ່ໄຫຼແລ້ວ ເຮັດແບບ ນີ້ແຫຼະ ມັນໄຫຼລຸດໆເລີຍນະ ນີ້ເນຍ. ຫ້ອງນ້ຳບໍ່ໄຫຼ ນ້ຳບໍ່ໄຫຼ ນ້ຳຢາ ນ້ຳບໍ່ມີ. ແບບວ່າມັນໂນນພຸ້ນເນາະ. ມັນໂນນພຸ້ນ ເຮັດວ່າໄມ້ຊອກເມືອ. ເອີ ມາຂໍອີກ ອັນນີ້ກໍ ມັນໄຫຼແລ້ວ ມັນໄຫຼເລີຍ. ອໍ ມັນໂນນທາງບ່ອນນ້ຳໄຫຼ ທາງນີ້ບັດຄ່ອຍເຂົ້າມາ ຄ່ອຍເຂົ້າມາບ້ານ. ເຢວຖືແລ້ວມັນກໍເປັນແບບນີ້ແຫຼະ ເພາະມັນບໍ່ໄຫຼເນາະ. ແມ່ນໆໆ ເປັນໜອງ. ໃນຊອກໜຶ່ງນະ ພໍດີເນາະ. ຊອກໜຶ່ງພໍດີ ດິນກໍມີ ຊາຍກໍມີ. ມີຄົນລ້າງຫ້ອງນ້ຳໃຫ້ນຳ ທ່ານໝໍ ບໍ່ທຳມະດາ. ແມ່ນ. ສຸດຍອດຈິງໆ. ບໍ່ໄດ້ນະ ດຽວມັນເປັນໜອງ ກິນເຫຍື່ອຍັງ ລ້າງໃຫ້ບໍ່ໄດ້. ເອີ ທ່ານໝໍ ເຮັດໄຄບໍ່ ເຮັດຫຍັງ? ບໍ່ ນັ້ນເຮັດນີ້ທຳມະດາເດ້ ເອົາເບີໃຫ້ແມ່ອຶ່ງເພິ່ນ ເບີໃຫ້ແມ່ອຶ່ງເພິ່ນ ເຫັນບອກເບີໃຫ້ເພິ່ນເລີຍ ຢູ່ວ່ານັ້ນກິນຢາເນາະ. ສະເອົາໃຫ້ລາວບໍ່? ທຳຄວາມສະອາດໃຫ້ລາວ. ອໍ ໃຫ້ຕົວເອງນັ້ນແຫຼະ ຕົວເອງກັບເຂົານັ້ນນີ້ຄືກັນ. ທຳມະດາ. ບໍ່ເປັນເຮັດ ຈັກເຮັດຫຍັງ ບໍ່ນຳ. ນັ້ນໄດ້ມີ 80 ຫຼື 100,000 ເຮົາກໍບໍ່ຮູ້ຄືກັນເນາະ ເຮົາບໍ່ເຄີຍຊື້. ໃຫ້ເພິ່ນເຮັດໃຫ້ກໍເຮັດ. 100,000 ໃຫ້ຜູ້ໄປເອົາມາ ບໍ່ໄດ້ໄກ. ໄປເອົານີ້ມັນຍັງບໍ່ມີເງິນເລີຍເນາະ. ໂດຍ ໄປເອົາໃຜຊິຈັກເນາະ. ມີຄຳແລ້ວລາວ. ເຈົ້າມີເງິນບໍ່ ເຈົ້າຊິໄປເອົານະ? ເງິນຊື້ກິນກໍຍັງບໍ່ມີ. ເອົາແລ້ວ. ໂດຍ. ກິນເຂົ້າກັບຫຍັງມື້ນີ້ນະ? ປາ. ເອົາມາໄດ້ໃສປານະ? ໂອ້ຍ ປາທູ. ມັນເປັນຂອງ ປາເຂົາມາໃຫ້. ເວົ້າຊ່ຳນີ້ກໍໃຫ້ເດ້. ປາເຂົາມາໃຫ້. ປາເຂົາມາໃຫ້ ເບິ່ງ ເບິ່ງ ຂໍອະນຸຍາດເບິ່ງໜ່ອຍເດີທ່ານໝໍ. ໂອ້ ປາທູ ຍຸງໄຂ່ໃຫຍ່ເປັນເນາະ. ໃຜມາ? ຫື? ຜູ້ໃດ? ມາຖ່າຍຄລິບນີ້ແຫຼ້ວ. ເອີ ໃຫ້ຍຸງໄຂ່ໃສ່ເຮືອນທ່ານໝໍຕິ. ເອົາແລ້ວ ຫ້ອງນ້ຳກໍນ້ຳບໍ່ໄຫຼ ພີ່ນ້ອງເອີຍ ຊິເຮັດແນວໃດບາດນີ້? ເອົານ້ຳ ເອົານ້ຳມາ ສະເພາະ ເພາະວ່າທາງນັ້ນມັນສູງກວ່າທາງນີ້ ທາງນີ້ມັນຄ່ອຍມາພີ້ເນາະ. ທີ່ຜູ້ອະນາໄມເນາະ. ເອີ ພໍແລ້ວ ນີ້ມັນກໍໄຫຼແລ້ວ. ໃສ່ອີກຊອກໜຶ່ງມັນກໍໄຫຼຂ້າແລ້ວ. ອໍ ໃສ່ແບບໃສ່ໃຫ້ມັນສູງໄປພຸ້ນເນາະ ໃຫ້ມັນຄ່ອຍໄປພຸ້ນ. ອັນນີ້ມັນຄ່ອຍມາພີ້. ອໍ ເປີດເນາະ ແລ້ວມັນເບັດ ຢ້ຽວເຮົານະ. ມັນຍັງບໍ່ແລ້ວ. ຍັງບໍ່ແລ້ວ. ຈັກຊິເຮັດແນວໃດແລະ ຊິໄດ້ເນາະທ່ານໝໍ. ໂດຍ. ຊິມີເງິນຊື້ປູນມາເທເພີ່ມຈັກໜ້ອຍໜຶ່ງກໍດີຄືກັນ. ແຫຼະ ວ່າແລ້ວກໍ ນ້ຳຄ້າງ ນ້ຳຄ້າງ. ຍັງນຸ່ງເສື້ອຕົວເກົ່າອີກແລ້ວຕິ? ບໍ່ທັນ ຍັງບໍ່ ບໍ່ທັນ. ໂອ້ຍ ຄືບໍ່ປ່ຽນເສື້ອ ຄືຫຼາຍໂຕແທ້? ອັນນີ້ຄືເກົ່າ ນີ້ບໍ່ມີ. ມັນບາງ ລະວັງຈັ່ງຕຶກເດ້. ມັນຈັ່ງຊີ້ແລ້ວ. ຢ່າໄປນຸ່ງແຕ່ໂຕເກົ່າໄໝ ຊົງເສື້ອກໍໄດ້ ຕ້ອງຖ່າຍເດ້. ວ່າແນ່ ບໍ່ມີເວນີ້ດອກຍາມ. ມັນຕ້ອງຖ່າຍຊົງຖ່າຍເສື້ອນຳ ທ່ານໝໍກໍນຸ່ງແຕ່ໂຕເກົ່າມັນບໍ່ໄດ້ ແຜເຈົ້າກໍມັນອັນນັ້ນແຫຼະ ມັນຊື້ນເດ້ ຊົງເກົ່າເສື້ອເກົ່າ. ມີເນາະ. ມີບະ ບໍ່ມີ. ເຈົ້າຕ້ອງປ່ຽນໃສ່ນຳໃດ ບໍ່ ມີຢູ່. ທ່ານໝໍນະມີຢູ່ ແຕ່ວ່າລາວຕ້ອງປ່ຽນແບບວ່າ ໃຫ້ມັນສະອາດສະອ້ານເຈົ້າຂອງຫັ້ນນະທ່ານໝໍ. ໂດຍ ໂດຍ. ຖ້າເຈົ້າບໍ່ປ່ຽນແບບນີ້ ເຈົ້າກໍຊິ ມັນຊິແບບວ່າຂອງເກົ່າລະມັນສະສົມ ສະສົມ ມັນເຈົ້າທຳໃຫ້ໂຕເຈົ້ານັ້ນຫາຍ ແບບວ່າແຜເຈົ້າກໍນັ້ນຫາຍ ບໍ່ແມ່ນຫຍັງດອກ ແບບວ່າມັນຖືກນ້ຳ ມັນຊຸ່ມ ມັນຫຍັງ ເຫື່ອເຮົາຕິດ ໂດຍ. ຂີ້ໄຄຂີ້ຫຍັງຕິດຫັ້ນນະ ເຮົາກໍຢາກໃຫ້ເຈົ້າປ່ຽນໃໝ່. ເປື້ອນເປິ ເອີ ມັນເປື້ອນ ມັນເປິ ອີກ. ມັນຢາເປື້ອນ ມັນເປິ. ເຈົ້າ ຊັກກໍຈະບໍ່ມີຜູ້ຊັກໃຫ້ ກໍຂອງເກົ່າ. ເຈົ້າຊິປ່ຽນບໍ່ ຫຼືບໍ່ປ່ຽນ? ປ່ຽນ. ອໍ ດຽວເຮົາຖ່າຍຄລິບກ່ອນຊັ້ນ. ບໍ່ແມ່ນຫຍັງດອກ ເຮົາກໍຢາກໃຫ້ເຈົ້າສະອາດສະອ້ານ ເວລາເພິ່ນເບິ່ງ ເພິ່ນອັນນັ້ນກະ ເພິ່ນກະ ລາວໄດ້ປ່ຽນຊົງປ່ຽນເສື້ອ ຄືເສື້ອ ຊົງເສື້ອນີ້ແຫຼະ ມັນເປື້ອນ ເຮົາກໍຊັກ ຫຼືວ່າແນວໃດກະວ່າໄປຫັ້ນນະ. ໂດຍ. ມັນຍັງຊິສະອາດເຮົາ ແຜເຮົາທີ່ວ່າມັນເຄີຍເປັນບາດເປັນແຜ ມັນກະຊິ ແມ່ນ ນ້ຳກະມີ ຫຍັງກະມີແຫຼະ ເຈົ້າກໍຕ້ອງພະຍາຍາມຮັກສາຕົວເອງຫັ້ນແຫຼ້ວ ໃຫ້ສະອາດສະອ້ານ. ຖ້າເຈົ້າບໍ່ຮັກສາແບບນີ້ ມັນກະແບບຄືວ່າແລ້ວ ຊ່ອຍຕົວເອງນີ້ເດ້ທ່ານໝໍ ບໍ່ມີໃຜຊ່ອຍ. ຊອນ ຕັກນ້ຳກິນນະຊອນ. ຊ່ອຍຕົວເອງນີ້ແຫຼ້ວ ພໍໄດ້ໄຄກວ່າໝູ່ ໝູ່ມາຫຼິ້ນກໍ ໂອ້ ທ່ານໝໍກໍມີຊົງມີເສື້ອໃໝ່ເນາະ. ເພິ່ນກໍຢາກມາຢ້ຽມມາຢາມມາແວ່ແຫຼະ. ແມ່ນແລ້ວ ເອົາມາບໍ່ໄດ້ເຮັດແຕ່ຜູ້ນຸ່ງແຕ່ໂຕເກົ່ານະ. ເສື້ອຜ້າກໍມີຫຼາຍຢູ່ ຊື້ມາໃຫ້ຢູ່ ນຸ່ງໂລດແລ້ວ. ແມ່ນ. ຊິເກັບໄວ້ໃຫ້ໃຜ? ນຸ່ງຕອນຍັງເປັນຄົນນີ້ເດ້ທ່ານໝໍເອີຍ. ແມ່ນອີ່ບໍ່? ບໍ່ອີ່ເອົາໃຫ້. ຂອບໃຈ ຂອບໃຈ. ກິນຢາ ຕົ້ມນ້ຳຢາ ເຈັບຕາ ຕົ້ມນ້ຳຢານັ້ນ. ອັນນີ້ ນີ້ແຫຼະ ເຈົ້າຮັກສາຄວາມສະອາດ. ໂດຍ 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 ໂດຍ. ຕົວເອງບໍ່ແມ່ນຫຍັງດອກ ບໍ່ແມ່ນເຮົາຮ້າຍເດ້ທ່ານໝໍເອີຍ ເຮົາບອກອັນນັ້ນເດ້. ແມ່ນ. ບອກໃຫ້ເຈົ້າສະອາດສະອ້ານເນາະ. ເຮົາກໍຢາກໃຫ້ເຫັນ ເວລາມາຖ່າຍກໍ ໂອ້ ທ່ານໝໍນຸ່ງຊົງເສື້ອໃໝ່ ເພິ່ນກະເຫັນ ອັນນີ້ກໍມີແຕ່ໂຕເກົ່າ ໂຕເກົ່າເລີຍ ກໍບໍ່ໄຫວຄືກັນເດ້ທ່ານໝໍ. ບໍ່ໄດ້ຊັກ ເຮັດເປື້ອນເຈົ້າຂອງແລ້ວ. ໂດຍ. ແມ່ນຫຍັງເຮົາກໍຊື້ໃຫ້ ແຟັບສະບູເຮົາກໍຊື້ມາໃຫ້ແຫຼະ ເຮົາກໍຊັກເອົາຫັ້ນແຫຼະເຈົ້າ. ແມ່ນ ໃຫ້ໝູ່ຊັກໃຫ້. ຄັນວ່າອັນນັ້ນກໍຊັກບໍ່ໄດ້ກໍມີເງິນກໍຈ້າງເຂົາ. ເອີ ແນວມັນແຫຼະ. ບໍ່ມີນີ້ແຫຼະ ບໍ່ມີ ມີເງິນກໍຈ້າງເຂົາ ເຂົາບໍ່ແພງດອກ 30-40 ພັນເຂົາກໍເອົາດອກ. ເອີ ແມ່ນແຫຼະ ຕ້ອງຊັກໃຫ້ແລ້ວເຮົາ. ຄັນມີເງິນ ຄັນເຮົາຊັກບໍ່ໄດ້ກໍໄດ້ ຄັນມີເງິນເຂົາກໍໄດ້ແລ້ວ ຄັນມີເງິນບໍ່ມີແລ້ວ. ນັ້ນແຫຼະ ນັ້ນແຫຼະ ຄັນ ວ່າປອງຊັກ ວ່າຈະນຸ່ງປອງໂຍໂຍໄວ້ ຊິຫຼາຍໂຕໄປເຕະບາດນີ້. ແມ່ນແຫຼະ ເຮົາກໍປ່ຽນໄປນຳເດ້ທ່ານໝໍເອີຍ ເພາະວ່າຄວາມສະອາດຂອງເຈົ້າ ແບບວ່າແຂກຄົນເຂົ້າມາກໍ ມັນຍັງສະອາດສະອ້ານ ເຮັດແນວໃດ ຕົ້ນໂຕຊິຫອມ. ໂດຍ. ໝູ່ກໍມາຫຼິ້ນມາຫົວນຳ ຄັນເຈົ້າຂອງເຮັດມ້ວນໄວ້ມ້ວນໄວ້ຢ່າງດຽວນີ້ກໍ ຫ້ວຍ ບໍ່ມີຄົນຮອດຊິມາຫາເຈົ້າພຸ້ນແຫຼ້ວ. ຕາກໄປແຜ່ ໃຫ້ເພິ່ນນີ້ຊັກ ແລ້ວລາວກໍຫາກເອົາມາຄືນນີ້. ລາວກໍຊິປະຕິບັດ ຊັກ ຊັກທັງຂອງລາວ. ຂ້ອຍລະປິດຫ້ອງນ້ຳເຈົ້າ ເປີດເອົານະ ໂທດທີ ໂທດທີ ເປີດເອົາເດີ. ຈັບໃສ່ເດີ ກະລະມັງກໍບໍ່ມີ ກະລະມັງກໍບໍ່ມີ. ດຽວເຮົາມີງົບປະມານກ່ອນ ເຮົາຊິຊື້ມາໃຫ້ ເຮົາຍັງບໍ່ມີຕອນນີ້ ເຮົາກະ ກະລະມັງກໍ ແມ່ນ ເຮົາກໍຍັງສັ່ງຕຽງໃຫ້ເຈົ້າເດ້ ເພາະວ່າເພິ່ນຊິມາ ຕຽງແນວໃດ ເພິ່ນມາສົ່ງຫຼືຍັງ? ຍັງແຫຼະ. ເພິ່ນບໍ່ໄດ້ມາບໍ່? ຖາມຂ້ານ້ອຍກໍບໍ່ຈັກຄືກັນແຫຼະ ຂອງຢູ່ໃນນີ້. ອ້າວ ຂ້ອຍໄປເບິ່ງມື້ວານນີ້ ເພິ່ນວ່າດຽວຕອນ 9 ໂມງຊິມາສົ່ງ ຄືຍັງບໍ່ເຫັນ. ອັນນີ້ມັນຊິ 10 ໂມງແລ້ວມັ້ງ. ແນ່ ເອີ 10 ໂມງປາຍ. ຈັກໜ້ອຍຊິໃຫ້ພໍ່ໃຫຍ່ເພິ່ນໄປຕາມມາ. ເຫັນບໍ່? ຕາມຫຍັງ? ໄປຕາມເບິ່ງ. ເຈົ້າກໍບອກເຂົາແລ້ວວ່ານີ້ 8 ໂມງ 4 ໂມງ. ຂ້ອຍບອກແລ້ວ 9 ໂມງ ເພິ່ນວ່າມາ ເພິ່ນຊິມາສົ່ງ. ເຂົາແລ້ວວ່ານີ້ ເຂົາ ແຮງໂທກ່ອນ ໂອ້ຍ ເຂົາແຮງມາບອກແລ້ວ ມື້ນີ້ 9 ໂມງອະ. ອັນນີ້ມັນຈັກໂມງແລ້ວນີ້? ໂອ້ຍ 10 ໂມງ ຫັ້ນ ຍັງບໍ່ເຫັນ. ຂ້ອຍກໍຖ້າໄດ້ຕາຍ. ເອົາເຮັດເບິ່ງໃຫ້ແມ່ອື່ງກ່ອນ. 10 ໂມງ. ໂອ້ຍ ຊ່າງວ່າແຕ່ມື້ວານນີ້ ວ່າແຕ່ວັນຈັນ ມັນເປັນວັນຄານວັນໃໝ່. ຊອນ ເຂົ້າໄປນີ້ ບອກນ້ອງເລນເຕະມາສົ່ງແດ່ ແລ້ວກໍໄດ້. ເພາະວ່າຂ້ອຍຊິ ໄດ້ຍິນ ເອົາອອກແລ້ວ ພີ່ຊາຍນີ້ບໍ່ເອົາອອກບໍ່ໄດ້. ໄຫຼອອກມາໂລດ. ລຳໄດ້ ເອົາໄປ ເອົາໄປ ບໍ່ ໄປກໍຕອນແລງພຸ້ນແຫຼະໄປ. ເອົາອອກມາໂລດແລ້ວ. ອອກມາປ້າ ເຈົ້າບໍ່ຄືທຸກຄົນທີ່ເຂົາບໍ່ມີໄປຫາແກ່ເອົາດອກ ເພິ່ນເຂົາໄປໃຫ້ຕອນທີ່ຕາຍແບບນີ້ນະ. ບໍ່ເປັນຫຍັງດອກ ຕຽງຊື່ໆ ມັນບໍ່ແມ່ນຫຍັງ. ບໍ່ແມ່ນຕຽງ ໄດ້ຢູ່ດອກ. ບໍ່ແມ່ນພື້ນ ບໍ່ແມ່ນຫຍັງເນາະ ບໍ່ແມ່ນໄມ້ ເຮົາຊິ ໄດ້ຢູ່ ໄດ້ຢູ່. ບອກແດ່ ບອກລາວອອກມາແດ່ ເພິ່ນມາແລ້ວຊະດອກ. ບໍ່ແມ່ນຫຍັງດອກ ເພິ່ນ ຜູ້ເພິ່ນຊື້ເພິ່ນກໍລໍເບິ່ງຢູ່ເດ້ ເຮົາກໍ ໂດຍ ໂດຍ ເພາະວ່າເຮົານັດກັບເພິ່ນໄວ້ແຫຼະ ສອງມື້ແຫຼະ ບໍ່ເຫັນຫັ້ນນະ ເຮົາກໍ ເພິ່ນກໍຊິວ່າເຮົາຕົວະເພິ່ນແຫຼະ ບໍ່ແມ່ນ ເຮົາບອກເພິ່ນແລ້ວ ເພິ່ນບໍ່ແລ້ວ ເຮົາກໍອະນຸໂລມໃຫ້ເພິ່ນຫັ້ນນະ. ແມ່ນແຫຼະ. ເພາະວ່າເຮົາສັ່ງແລ້ວ ເຮົາກໍຢາກໄດ້ຂອງ ແມ່ນວ່າຜູ້ໃຫຍ່ເພິ່ນກໍລໍເບິ່ງຢູ່ວ່າ ວ່າເຮົາທຳສຳເລັດບໍ່ ຫຼືວ່າຈັ່ງໃດ ເພິ່ນມື້ນີ້ເພິ່ນກໍຖາມ ຄືນນີ້ເພິ່ນກໍຖາມຢູ່. ໂດຍ. ໄດ້ຍິນວ່າເຊົ້ານີ້ຄົບຢູ່ຫັ້ນເນາະ ວ່າຊິເອົາຕຽງມາສົ່ງແລ້ວ ເພິ່ນມາແລ້ວວ່າຊັ້ນນະ. ວ່າສາຍຈັກໜ້ອຍເພິ່ນກໍມາແລ້ວ ເມືອເອົາກ່ອນ. ນັ້ນແຫຼະ ເຮົາກໍຢາກໃຫ້ ຊິໄປເບິ່ງພໍ່ໃຫຍ່ນີ້ ສູບນ້ຳອອກແຮງຢູ່ບໍ່ພໍ່ໃຫຍ່? ໂອ້ຍ ນີ້ ນີ້. ໂອ້ ນ້ຳກໍຈອກໆ ຄື ນ້ຳຄືບໍ່ແຮງ ເພື່ອຊິເຕັມຄູ. ໂອ້ ເມື່ອຍ. ນ້ຳກໍຄືຄ່ອຍ ແຕ່ມັນຕື້ນບໍ່ວະ ຫຼືວ່າແນວໃດ? ບໍ່ ຈັກ ເປັນນ້ຳພອຍມັນກໍຢາກ ນ້ຳກໍບໍ່ແຮງເນາະ. ນ້ຳຍອກ ອ້າວ ຢູ່ໄປ ເຈົ້າມາຫິ້ວນ້ຳໃຫ້ທ່ານໝໍຢູ່ໃນຫ້ອງນ້ຳເນາະ. ເຈົ້າ. ເພາະວ່າເຈົ້າຢູ່ກັບເພິ່ນ ມາອາໄສຢູ່ນຳເພິ່ນກ່ອນ. ແມ່ນ. ເພາະວ່າເຮົາມີບ່ອນຢູ່ບ່ອນເຊົາ ເຮົາອາດເຈົ້າຊິໄປຢູ່ບ່ອນເຈົ້າກໍມີເນາະ. ແມ່ນແຫຼະ. ແຕ່ວ່າກໍທ່ຽວມາຢ້ຽມມາຢາມ. ໃຫ້ເພິ່ນກັບໃຫ້ເອງແຫຼະ ເຈົ້າຂອງຜູ້ເຮັດນີ້ແຫຼະ. ອໍ ນຳກັນນຳດຽວ ກໍຢູ່ນຳກັນເນາະ. ຢູ່ນຳກັນກິນນຳກັນ. ກວດແລ້ວບໍ່ ເຮັດອັນນີ້ນະ? ຈູດເລີຍ ນີ້. ອໍ ບໍ່ຈູດ ຢາກຈູດໂລດ ຢ້ານມັນເຫັນນີ້. ເລີຍ ແດດແລ້ວກໍຊິຈູດບັດນີ້. ໂອ້ ແປນບັດນີ້ ມີແຕ່ໜາມດຽວ ມີແຕ່ໜາມ. ຫັ້ນນະ. ປ້າ ຈູດມັນລາມແຫຼະ ໃຊ່ ເຮົາເກັບ ເພິ່ນຈູດຊິເຮັດຮົ້ວແລ້ວເດ້ພີ່ນ້ອງເອີຍນີ້. ດຽວຕອນແລງກໍເກັບຈູດໄວ້ເນາະ ຢ້ານຝົນຕົກກໍ ບໍ່ເກັບແລ້ວ ແດດນັ້ນເລີຍ ຈູດແລ້ວໃຫ້ມັນລາມແລ້ວບັດນີ້. ອໍ ຈູດກາງຄືນມັນໄໝ້ ໄໝ້ແຕ່ບ່ອນເຮົາຖິ້ມເປັນກອງຫັ້ນ. ໂດຍ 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 ເຈົ້າກໍເຄຍເອົາແຕ່ບ່ອນເຮົາຊິເຮັດສວນນັ້ນແຫຼະ ຈັ່ງໃດກໍໄດ້ ເຮັດໝົດ ຈູດໝົດໃຫ້ມັນລາມໂລດແຫຼະ. ລາມໄປໃໝ່ ເຂົາບໍ່ເວົ້າບໍ່? ບໍ່ ບໍ່ເວົ້າດອກ. ເຮັດແລ້ວກໍ ໃຫ້ມັນໄໝ້ໝົດແລ້ວຈຶ່ງເປັນຄື ເຫັດປວກບໍ່ອອກບໍ່ຢູ່ແຖວນີ້ນະ? ແດດເລີຍ ເຫັດເຜາະເຂົາຫາພໍໄດ້. ໂອ້ຍ ແກງ ແຖວບ້ານເຂົາ ເຫັດປວກເດ້ເຂົາ. ເພິ່ນອັນນັ້ນກໍແກງ ເພິ່ນແກງເຫັດເຜາະ. ມານີ້ ເຂົາມາ ນີ້ແຫຼະພີ່ນ້ອງເອີຍ ນ້ຳກໍອອກ ໂອ້ຍ ຄ່ອຍ ເຕັມຜູ້ຍອກນີ້ ເຕັມແຕ່ ມັນຜືດບໍ່ ຫຼືວ່າແນວໃດພໍ່ໃຫຍ່? ນ້ຳບໍ່ອອກ ນ້ຳມັນບໍ່ອອກ. ຢູ່ມັນຮອກຜືດເດ້ ມັນຈຶ່ງບໍ່ອອກ. ອໍ ລອງເບິ່ງ ເບິ່ງ ເບິ່ງ ຂ້ອຍລອງເບິ່ງ. ແລະງານຜູ້ຊ່າງເຂົາ ຜູ້ຊ່າງນັ້ນແຫຼະ. ປາໂທ້ ຢູ່ດິ ໂອ້ ນ້ຳກໍບໍ່ ມັນຜືດ ອອກຢູ່ນ້ຳມັນຜືດ. ໂອ້ຍ ໄປເທກໍມັນຂຶ້ນ ນັ້ນແຫຼະ ແທນທີ່ແຕ່ເກົ່າເດ້ ເຮົາປະນີ້ມັນຖັງໂລດ ນ້ຳມັນຊິດັນຂຶ້ນເນາະ. ນີ້ປະກໍເຮົາບໍ່ຕີ ນັ້ນແຫຼະມັນຜືດຫັ້ນ. ເພາະວ່ານ້ຳມັນແຮງ ມັນຕ້ອງໄດ້ເຮັດໃໝ່ເດ້ ມັນຕ້ອງໄດ້ປ່ຽນພອຍໃໝ່ຫຍັງໃໝ່ເນາະ. ມັນບໍ່ທັນ ເພາະວ່າມັນບໍ່ດັນໄດ໋ນີ້. ບໍ່ດັນ ແລ້ວມື້ນະ ປື ເຈົ້າເອົາປືມາເຮັດນຳ. ຮະ ມາ ໂອ້ ແຮງໂລງໄງ ແຕ່ເກົ່າປະນີ້ຍູ້ຂຶ້ນໂລດ ໂອ້ ຈົນຈອງໄວ້ ຢ້ານມັນອັນນັ້ນ. ແມ່ນຫັ້ນແລ້ວ. ນ້ຳກໍບໍ່ໄດ້ພີ່ນ້ອງເອີຍ. ໄດ້ ເພື່ອເຕັມຄຸກຈ້ະ. ຊິເປັນລົມ. ເປັນລົມ. ນີ້ແຫຼະພີ່ນ້ອງເອີຍ ປ່ອຍແບບມັນບໍ່ຂັງຂຶ້ນ. ແມ່ນ ນີ້ແຫຼະທາງທ່ານໝໍກໍ ປ້າດ ເຮັດແນວໃດທ່ານໝໍ ນ້ຳກໍຄືໄຫຼບໍ່ແຮງແທ້. ບໍ່ຈັກນຳ. ເຂົາເຮັດ ເຂົາເຮັດເປັນນ້ຳຕາ ຄືຫ້ອງນ້ຳນີ້ເປັນຫຍັງມັນເປັນໜອງ. ເອົາສາຍໄຟມັນໃສ່ໄດ້ຈະລວດໄດ້ຈຸ່ມ ແຮງໄດ໋ນ້ຳ. ແຕ່ກີ້ມັນແຮງ ບັດໃສ່ທໍ່ໂຍກນີ້ມັນກະ ບໍ່ແຮງ ບໍ່ແຮງ. ເອົາແລ້ວ ມັນກະຕາຍຜູ້ໂຍມແລ້ວ ເພື່ອຊິເຕັມຖັງໜຶ່ງນີ້ກະ ຈັກໄດ້ເຮັດຫຍັງວະ. ແມ່ນຄວາມ ເອົາແລ້ວ ເຮັດກັບບັກປື້ ຫ້ອງນ້ຳບໍ່ນີ້ ບັກປື້ໃຊ້ຊິເປັນຊ່າງຊື່ ເອົາບໍ່ເວົ້ານີ້ເພິ່ນເອົາມານີ້ນະ. ຢ່າແລ້ວ ເຈົ້າບໍ່ ດຽວຄ່ອຍວ່າໃໝ່ ດຽວເຮົາຊິປຶກສາຜູ້ໃຫຍ່ເພິ່ນວ່າຈັ່ງໃດ ເພິ່ນຊິວ່າຈັ່ງໃດກໍແລ້ວແຕ່ເພິ່ນນັ້ນນະ ເຮົາບໍ່ຈັກຄືກັນ ເຮົາຊິຖາມເພິ່ນລອງເບິ່ງ. ກະຍັງວ່າມີຄົນຊ່ວຍເຈົ້າໄດ໋ນີ້. ໂດຍ. ມີຄົນໜຶ້ງເຂົ້າໜຶ້ງນ້ຳ ຈ້ຳປາໃຫ້ກິນ. ໂດຍ. ຊັ້ນເຈົ້າບໍ່ໄດ້ກິນມື້ນີ້ນະ. ໂດຍ ໂດຍ. ແຫ້ວ ເພິ່ນນີ້ແຫຼະຊ່ອຍກັນ. ເອົາບໍ່ ສາວແຕງອ່ອນມາໜຶ້ງເຂົ້າໃຫ້ກິນ? ບໍ່ ບໍ່ ບໍ່. ຮະ? ເອົາມາໜຶ້ງເຂົ້າຊື່ໆ ໜຶ້ງເຂົ້າເຮັດກິນ. ບໍ່ໄດ້ວ່າໃຫ້ໄປຫຍັງມາເຮັດກິນໃຫ້ເຈົ້າ ມາໜຶ້ງເຂົ້າໃຫ້ເຈົ້າ. ເຮັດກິນກໍບໍ່ເອົາ. ເປັນແນວໃດ? ບໍ່. ຄົນອື່ນເດ້ຈ້ະ? ຄົນອື່ນກໍເອົາ. ແຕ່ສາວແຕງອ່ອນນີ້ຢ້ານ. ຢ້ານລາວ. ຢ້ານລາວ. ໂດຍ. ຢ້ານເລື່ອງໃດ ຊິຫາງານໃຫ້ລາວເຮັດນີ້ ຫົດຜັກຫົດຫຍ້າໃຫ້ເຈົ້າ ຖືກລາວບໍ່ຢູ່ເດ້ຊັ້ນ ໃຜຊິເຮັດໃຫ້ເຈົ້າ? ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ກໍລໍຖ້າແຕ່ຫຍັງເພິ່ນມາເນາະ ກະດຽວພົບພໍ້ກັບຄລິບຕໍ່ໄປ ພີ່ນ້ອງເອີຍເນາະ EP ຕໍ່ໄປ. ສະຫວັດດີ ແລະ ສະບາຍດີທ່ານ. ສະບາຍດີ.